ຄັບ ມື້ນີ້ມີໂອກາດໄດ້ອອກມາຍ່າງຫຼິ້ນຢູ່ໝູ່ບ້ານຂອງຊົນເຜົ່າລື້ເນາະ, ບັນຍາກາດຄ່ອນຂ້າງງຽບສະຫງົບ ແລະກໍມີເອກະລັກທີ່ພິເສດເນາະ, ຄ້າຍກັບລັກສະນະຂອງບ້ານຊົນນະບົດທີ່ຢູ່ຫ່າງໄກສອກຫຼີກຂອງລາວ. ຊິພາໄປເລາະຊົມເບິ່ງໃນບ້ານນຳກັນ. ຄວາມປະທັບໃຈເວລາທີ່ມາຮອດບ້ານນີ້ກໍຄື ຮູ້ສຶກຄືໄດ້ຍ້ອນເວລາກັບໄປປະມານປີ 1995 ເນາະ. ຢູ່ນີ້ເພິ່ນຍັງອະນຸລັກເຮືອນຊານແບບເກົ່າເອົາໄວ້ເກືອບໝົດເລີຍ, ເຊິ່ງພາບໂຕນີ້ນີ້ເປັນສິ່ງທີ່ຄົນໃນເມືອງຢາກເຫັນ. ບັນຍາກາດການຢູ່ການກິນ ການໃຊ້ຊີວິດ ກໍຍັງຢູ່ກິນແບບລຽບງ່າຍ ສະບາຍໆເນາະ, ຊ້າໆ ສະຫງົບໆ. ອາຫານການກິນ ຕົ້ນໄມ້ຕົ້ນຕອກ ໝາກໄມ້ ກໍມີຄ້າຍຄືກັນ. ຢູ່ນີ້ເວົ້າສອງພາສາ, ພາສາທາງການແມ່ນພາສາຈີນ, ແຕ່ຖ້າຄົນລາວເຮົາມາກໍສາມາດລົມພາສາໄຕລື້ກໍໄດ້ ເຂົ້າໃຈກັນ. ຂາຍໝາກຫຸ່ງໄຕລື້. ໄຕລື້ ກິນໄດ້. ໃນນີ້ຫວານບໍ່? ເໝືອນກັນລະ. ເໝືອນກັນ. ຫວານເໝືອນກັນ. ອັນນີ້ 6 ຢວນ. ອັນນີ້ 6 ຢວນ. 6 ຢວນ. ອັນນີ້ຫ້າບໍ່? ອັນນີ້ 5 ຢວນ. ປອກ ປອກ ປອກ. ລູກເປັນຄົນລາວ? ຄົນລາວອະ. ຄົນລາວ. ອັນນີ້ລູກສາວບໍ່? ໝາກຫຸ່ງເອົາມາແຕ່ໃສ? ອັນ ເຮົາປູກເອົາ. ປູກເອົາ. ເຮັດສວນ 40 ວ່າ 30 ກວ່າ ຈັ່ງນີ້. ເຮືອນແມ່ຢູ່ໃສ? ມັງກໍລິນໄປໜ້າ ກໍໂມງລົງ. ແລະ ຢູ່ບ່ອນນີ້ກໍເປັນສູນຝຶກສຳລັບການເຮັດເຈ້ຍສາເນາະ, ຝຶກການປັ້ນດິນເພື່ອໃຫ້ເປັນເຄື່ອງປັ້ນດິນເຜົາ. ເປັນສູນຮຽນຮູ້ທີ່ສາມາດພາລູກຫຼານ ຫຼືວ່າຜູ້ໃດທີ່ສົນໃຈກໍສາມາດມາຮຽນນຳເພິ່ນເນາະ. ເປັນກິດຈະກຳຍາມວ່າງ ຫຼືວ່າເຮັດເປັນງານອະດິເລກກໍໄດ້. ເພິ່ນຈະມີຄູທີ່ສອນໃຫ້ວ່າການເຮັດເຄື່ອງປັ້ນດິນເຜົາເຮັດແນວໃດ, ເຮັດເຈ້ຍສາເຮັດແນວໃດເນາະ. ມີນ້ຳມະພ້າວຂາຍ. ບ່ອນນີ້ເປັນຮ້ານອາຫານເນາະ, ຮ້ານອາຫານທ້ອງຖິ່ນທີ່ເປີດຮ້ານຢູ່ໃຕ້ຕະລ່າງເຮືອນ. ບ່ອນນັ່ງກິນກໍຈະເປັນພາເຂົ້າແບບນີ້ ແລ້ວກໍມີຕັ່ງຫວາຍໃຫ້ລູກຄ້ານັ່ງ. ປີ້ງໄກ່ ໄກ່ແຜ່ນ. ອາຫານການກິນນີ້ເວົ້າໄດ້ວ່າມີຄວາມໃກ້ຄຽງກັບລາວຫຼາຍເນາະ, ມີປີ້ງໄກ່ ມີປີ້ງໝູ ມີປີ້ງປາ ມີແກງຜັກຂົມ ແລ້ວກໍມີເຂົ້າຕົ້ມ ຂະໜົມ ຂົ້ວຜັກ ໝົກ ມີເຂົ້າປຸ້ນ ມີແກງຊີ້ນງົວ ແລ້ວກໍມີຂຽບພອງ ຈ້ຳແຈ່ວເນາະ, ມີຂົ້ວຊີ້ນ ຂົ້ວໄຂ່ ກະມີເຂົ້າໜຽວ. ແລະ ຈຸດໜຶ່ງທີ່ເປັນຕາຖອດຖອນບົດຮຽນກໍຄື ການທີ່ເພິ່ນດຶງເອົາຄົນທີ່ເປັນຊາວໜຸ່ມເນາະ ກັບຄືນມາຢູ່ບ້ານ ມາເຮັດທຸລະກິດຢູ່ໃນບ້ານ. ອັນນີ້ກໍຖືວ່າເປັນສິ່ງທີ່ຈະຊ່ວຍຊຸກຍູ້ສົ່ງເສີມພາກການບໍລິການທີ່ຢູ່ໃນບ້ານຊົນນະບົດໃຫ້ມັນເກີດມີຂຶ້ນເນາະ. ສາວຜູ້ນີ້ນີ້ລາວກໍເຄີຍໄປເຮັດວຽກຢູ່ໃນເມືອງໃຫຍ່ເນາະ, ແຕ່ກໍກັບມາຢູ່ກັບພໍ່ກັບແມ່ ເປີດທຸລະກິດເຮັດຮ້ານອາຫານຢູ່ໃຕ້ຕະລ່າງເຮືອນຂອງຕົວເອງ. ສາວຜູ້ນີ້ກໍຄືກັນເນາະ, ກໍເຄີຍໄປເຮັດວຽກຢູ່ໃນເມືອງໃຫຍ່ ແລ້ວກໍກັບມາ ເປີດຮ້ານກາເຟຢູ່ໜ້າເຮືອນຂອງຕົນເອງ. ອັນນີ້ມັນເປັນການຊຸກຍູ້ສົ່ງເສີມການທ່ອງທ່ຽວໃນທາງອ້ອມເນາະ, ເພາະວ່ານັກທ່ອງທ່ຽວມາກໍຕ້ອງຊອກບ່ອນກິນບ່ອນດື່ມເນາະ, ແລ້ວກໍເຮັດໃຫ້ຊາວໜຸ່ມໄດ້ຢູ່ກັບພໍ່ກັບແມ່ ໄດ້ຢູ່ບ້ານຕົວເອງເນາະ, ເປັນກຳລັງແຮງຂອງບ້ານ. ເພາະບໍ່ຊັ້ນບ້ານມັນກໍຊິເຫຼືອແຕ່ຜູ້ເຖົ້າກັບເດັກນ້ອຍເນາະ, ເຮັດຫຍັງກໍຍາກ. ກໍຖືວ່າການມາເທື່ອນີ້ໄດ້ເຫັນທັງຄວາມງາມ ໄດ້ທັງແນວຄິດຫຼາຍອັນເນາະ. ຂໍປິດທ້າຍຄລິບດ້ວຍພາບບັນຍາກາດຂອງບ້ານ. ພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ.